ເຈົ້າເຊື່ອບໍ່ວ່າຄລິບນີ້ນະ ຂ້ອຍດອງມາເປັນປີ ເປັນຄລິບຄັ້ງແລກທີ່ຂ້ອຍໄປທ່ຽວໄທຄົນດຽວໃນເຍົາວະລາດ ເພາະເວລາຈະໄປທ່ຽວໄທນະ ສິ່ງທີ່ຄິດຢາກໄປກໍຄືທະເລ ແຕ່ພໍໄດ້ມາທ່ຽວບ່ອນນີ້ນະ ຄືຕິດໃຈແຮງຢູ່ເຈົ້າ ແລະມັນກໍເປັນບ່ອນທ່ອງທ່ຽວທີ່ວ່າຄົນແຫ່ມາທ່ຽວຫຼາຍ ສະເພາະແມ່ນຕ່າງປະເທດ ຄືແບບຫຼາຍທີ່ສຸດເລີຍ ຄົນອື່ນເຂົາເຈົ້າມາທ່ຽວເປັນໝູ່ເປັນກຸ່ມ ຕັດພາບມາທີ່ຂ້ອຍມາຄົນດຽວ ມ່ວນຢ່າງໜຶ່ງ ເພາະວ່າມາແບບຊິວໆ ນີ້ກໍຄືເມນູແລກທີ່ເຮົາສັ່ງມາກິນ ຂ້ອຍບໍ່ຮູ້ວ່າເຂົາເຈົ້າເອີ້ນວ່າເມນູຫຍັງ ແຕ່ຂ້ອຍຄິດວ່າມັນຄືໄຂ່ທອດທະເລ ເຫັນເຂົາເຈົ້າຜັດຂາຍແລ້ວມັນຕາໜ້າແຊບ ກໍເລີຍລອງສັ່ງມາກິນ ກິນເຂົ້າໄປຄຳໜຶ່ງກໍຄືຈຶ້ງແຮງ ເພາະວ່າມັນຈືດແບບບໍ່ມີລົດຊາດເລີຍນະ ແລະຂ້ອຍຄິດວ່າລົດຊາດມັນຄືຊິຈັດກວ່ານີ້ ແຕ່ວ່າມັນຈືດແຮງ ເຂົາເຈົ້າກໍໃຫ້ນ້ຳຈິ້ມມາກິນກັບຫັ້ນລະ ແຕ່ວ່າຂ້ອຍຍັງບໍ່ທັນໄດ້ໃສ່ເທື່ອ ເພາະວ່າຕອນແລກຫັ້ນນະ ຄິດວ່າມັນບໍ່ຈືດຂະໜາດນີ້ ກໍເລີຍບໍ່ໃສ່ນ້ຳຈິ້ມ ກິນພຽວໆເບິ່ງ ຫຼັງຈາກວ່າໃສ່ນ້ຳຈິ້ມລົງໄປນະ ລົດຊາດກໍຄືໂອເຄເລີຍ ອາລົມຄືເວລາເຮົາກິນໄຂ່ຈຽວແລ້ວໃສ່ຊອດໝາກເລັ່ນຫັ້ນນະ ໃດໆກໍຄືຄົນແໜ້ນແບບຫຼາຍແຮງ ອາຫານກໍມີໃຫ້ເລືອກຫຼາຍໆ ແຕ່ວ່າຂ້ອຍນະບໍ່ຮູ້ຈະກິນຫຍັງ ກໍເລີຍສັ່ງງ່າຍໆມາກິນ ແລະເມນູທີ່ຂ້ອຍສັ່ງຕໍ່ໄປແມ່ນກຸ້ງແຊ່ນ້ຳປາ ແຕ່ຂ້ອຍວ່າມັນຄືຍຳຫຼາຍກວ່າກຸ້ງແຊ່ນ້ຳປາເດ້ ຫຍັບເຂົ້າໄປຄຳໜຶ່ງກໍຄືປ່ຽວນຳກ່ອນໝູ່ເລີຍ ສ່ວນຫຼາຍຖ້າເປັນອາຫານຈຳພວກຊີຟູດຫັ້ນນະ ຈະເນັ້ນໄປທາງແບບປ່ຽວຫວານເຜັດ ແຕ່ໂດຍລວມກໍຄືແຊບຢູ່ ແຕ່ວ່າມັນກໍແຊບໄປຄົນລະແບບເນາະ ອັນນີ້ມັນແລ້ວແຕ່ຄົນມັກເນາະ ແຕ່ສຳລັບຂ້ອຍນະ ມັກລົດຊາດແບບປ່ຽວຫວານມັນເຄັມ ແບບລົດຊາດແບບຈັດໆຫັ້ນນະ.